ເອົາໜີບໄມກ່ອນ ສຽງຈັ່ງດັງໜ້ອຍໜຶ່ງເນາະ. ກໍໄດ້ຍິນ ເຫັນໃນຄລິບບ່າວຕ້າວ່າມານອນແລ້ວແມ່ນບໍ່? ໂດຍ. ເປັນຈັ່ງໃດ? ຝັນດີຢູ່ບໍ່ ນອນເຮືອນໃໝ່? ກະນອນຫຼັບຢູ່ ແຕ່ບໍ່ໄດ້ຝັນ. ອ້າວ ແລ້ວບາດນີ້ ອຸດສ່າວ່າຊິມາເອົາເລກເດັດນຳຢູ່ ກະມື້ນີ້ກະເນາະ. ໄປຖາມນ້ອງມະລິກ່ອນວ່າຊັ້ນ ມື້ນີ້ເລກອອກວ່າຊັ້ນ ມື້ນີ້ວ່າຊັ້ນເນາະ. ແຕ່ວ່າມາວ່າບໍ່ໄດ້ຝັນ. ເອົ້າ ດຽວຊິໄດ້ເລກເດັດຊະມື້ນີ້. ເອົ້າ ສະບາຍດີເດີເນາະ ທາງບ້ານເພີຍ. ສະບາຍດີ. ໂດຍ. ແດດບໍ່? ຄືວ່າເນາະ ທາງປະຕູຄືໃນຄລິບວ່ານັກສະສົມຂອງເກົ່າວ່າຊັ້ນ. ເປັນຈັ່ງໃດຄືວ່ານັກສະສົມຂອງເກົ່າ? ລາວມັກເກັບໄວ້. ເຫັນເປັນຂອງທີ່ມັນເພແລ້ວ ລາວເອົາແປງເອົາຊີ້ບໍ່ ຫຼືວ່າແນວໃດ? ໂດຍ. ແປງເອົາແລ້ວ ບັດນີ້ມັນໄດ້ແລ້ວ ບໍ່ຢາກຖິ້ມ. ໂດຍ. ເຫັນໃນອັນ ບ່າວຕ້າເພິ່ນເຂົ້າໄປຮອດພຸ້ນເມື່ອວານນີ້ເນາະ ເມື່ອວານນີ້ບໍ່ໄດ້ເຂົ້າໄປ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີກະໄດ້ເດີນທາງມາທີ່ພັກທີ່ເຊົາເນາະ ຂອງທາງນ້ອງມະລິພໍ່ຕູ້ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກະຕອນເຊົ້າກະແວະໄປກວດແດ່ ພີ່ນ້ອງເອີຍເນາະ. ພໍດີວ່າເປັນຫຼາຍໂລກຫຼາຍແນວ ພີ່ນ້ອງເອີຍ ທາງບ່າວສາລີກະໄດ້ ພີ່ນ້ອງເອີຍເນາະ ເປັນທັງໂລກຕັບໃຫຍ່ວ່າຊັ້ນ ໂລກໄຂມັນອຸດຕັບອີກ ພີ່ນ້ອງເອີຍເນາະ ແລ້ວກະມີໄຂຫຼັງເນາະ ພີ່ນ້ອງເນາະ ແລ້ວກະມີກ້າມເນື້ອອັກເສບເນາະ ເສັ້ນເຄັ່ງ ພີ່ນ້ອງເອີຍເນາະ. ຖືວ່າ ໂອ້ຍ ເບິດໄປຫຼາຍເຕີບ ພີ່ນ້ອງເອີຍເນາະ ຂໍຖົງຂໍໄທໃສ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍມາວຽກມາງານຄືເກົ່າເດີ ພີ່ນ້ອງເດີເນາະ ແຕ່ວ່າມື້ອື່ນນີ້ຊິບໍ່ໄດ້ມານຳທີມງານ ພີ່ນ້ອງເອີຍເນາະ ເພາະວ່າຊິໄດ້ພັກຜ່ອນສາກ່ອນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍຊິເຂົ້າມາຫາທາງນ້ອງມະລິກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ໄດ້ມານົງມານອນແລ້ວບໍ່ ຫຼືວ່າແນວໃດ ພີ່ນ້ອງເອີຍ? ໂທ້ ສະບາຍດີບໍ່? ຮະ? ສະບາຍດີ. ສະບາຍດີເດີ. ເຈົ້າເອົາມາໃຫ້ຂ້ອຍບໍ່? ໂດຍ ເຈົ້າ ເຈົ້າ. ເຈົ້າ ເຈົ້າ ໄປຊິລົງຄລິບນະ. ເອົານຳບ່າວບຸນເຜີຍກໍໄດ້. ສະບາຍດີເດີ. ໂດຍ ສະບາຍດີ. ລົງໄດ້ບໍ່ໃຊ່ນີ້? ໄດ້ແລ້ວ ມື້ໄປລົງຢູ່ເນາະ. ດຽວລົງບໍ່ໄດ້ເນາະ ຄືຍ້ອນແສງແທ້ເນາະ ເນາະ ຍ້ອນແສງໄດ໋. ເຈົ້າຕ້ອງມານັ່ງຢູ່ພີ້ ນ້ອງເອີຍ. ຄົນປັບປຸງງາມໜຶ່ງເນາະ ຊິໄປນັ່ງດຳຄືດືຢູ່ ບໍ່ແມ່ນເດ້ພີ່ນ້ອງເອີຍ. ເປັນຈັ່ງໃດເນາະ ໄດ້ນອນແລ້ວບໍ່? ເອົາໜີບໄມກ່ອນ ສຽງຈັ່ງດັງໜ້ອຍໜຶ່ງເນາະ. ກໍໄດ້ຍິນ ເຫັນໃນຄລິບບ່າວຕ້າວ່າມານອນແລ້ວແມ່ນບໍ່? ໂດຍ. ເປັນຈັ່ງໃດ? ຝັນດີຢູ່ບໍ່ ນອນເຮືອນໃໝ່? ກະນອນຫຼັບຢູ່ ແຕ່ບໍ່ໄດ້ຝັນ. ອ້າວ ແລ້ວບາດນີ້ ອຸດສ່າວ່າຊິມາເອົາເລກເດັດນຳຢູ່ ກະມື້ນີ້ກະເນາະ. ໄປຖາມນ້ອງມະລິກ່ອນວ່າຊັ້ນ ມື້ນີ້ເລກອອກວ່າຊັ້ນ ມື້ນີ້ວ່າຊັ້ນເນາະ. ແຕ່ວ່າມາວ່າບໍ່ໄດ້ຝັນ. ເອົ້າ ດຽວຊິໄດ້ເລກເດັດຊະມື້ນີ້. ເອົ້າ ສະບາຍດີເດີເນາະ ທາງບ້ານເພີຍ. ສະບາຍດີ. ໂດຍ. ແດດບໍ່? ໂຢ ມັນສວຍແລ້ວເນາະ ບ່າຍໂມງປາຍແລ້ວ ຊິວ່າ 2 ໂມງແລ້ວນີ້ 2 ໂມງ 3 ໂມງແລ້ວບໍ່ຈັກເນາະ. ມານອນຄືນໜຶ່ງ ຄືນສອງບໍ່ແລງບໍ່? ຄືນທີສອງບໍ່ ບໍ່ແລງນີ້? ນອນບໍ່ ບໍ່ແລງນີ້? ບໍ່. ນອນນຳພໍ່ຕູ້ບໍ່ ບໍ່ແລງນີ້? ໂດຍ. ມານອນເອົາເລີກເອົາຍາມມັນຊື່ໆ. ນອນກັບໃຜເກາະ? ນອນກັບເອື້ອຍ ແລ້ວກະຫຼານ. ນອນຄົນລະຫ້ອງບໍ່? ນອນນຳກັນເລີຍ? ນອນຄົນລະຫ້ອງ. ຫ້ອງເຈົ້ານອນຈັກຄົນ? ນອນຄົນດຽວ. ໂອ້ ເພິ່ນນອນບໍ່ໄດ້ຮ້ອນບໍ່ກາງຄືນ? ບໍ່ ກາງຄືນມາມັນໜາວ. ເປັນຜ້າກະຈາດເນາະ ແຕ່ເສຍທີແຕ່ມັນມືດແດ່ເນາະ ບໍ່ມີຟືນມີໄຟ. ແຕ່ວ່າໄດ້ອັນໄຟໂຊລາເຊວຈັກດອດຈັກໄຫຼກັນຍັງໄຄເນາະນ້ອງເນາະ. ໂດຍ. ພໍໄດ້ອັນແຈ້ງແດ່ຫັ້ນນະ. ບັດມື້ນີ້ທາງພໍ່ຕູ້ເພິ່ນບໍ່ໄດ້ມານອນບໍ່ຊະ? ບໍ່. ລະຖ້າເຄື່ອງຂອງລະມາພຸ້ນບໍ່? ນ້ອງກໍຍັງບໍ່ຮູ້. ເອົ້າ ເຈົ້າບໍ່ໄດ້ຖາມລາວບໍ່ຊະ? ບໍ່ໄດ້ຖາມ. ຄືວ່າເນາະ ທາງພໍ່ຕູ້ຄືເຫັນໃນຄລິບວ່ານັກສະສົມຂອງເກົ່າວ່າຊັ້ນ ເປັນຈັ່ງໃດຄືວ່ານັກສະສົມຂອງເກົ່າ? ລາວມັກເກັບໄວ້. ເຫັນເປັນຂອງ ຂອງທີ່ມັນເພແລ້ວ ມັນລາວເອົາແປງເອົາຊີ້ບໍ່ ຫຼືວ່າແນວໃດ? ໂດຍ. ແປງເອົາແລ້ວ ບັດນີ້ມັນໄດ້ແລ້ວ ບໍ່ຢາກຖິ້ມ. ໂດຍ. ເຫັນໃນອັນ ບ່າວຕ້າເພິ່ນເຂົ້າໄປຮອດພຸ້ນເມື່ອວານນີ້ເນາະ ເມື່ອວານນີ້ບໍ່ໄດ້ເຂົ້າໄປ ພີ່ນ້ອງເອີຍເນາະ. ນີ້ກໍມາຫານ້ອງເພິ່ນ ວ່າຊິມາຖາມເລື່ອງພໍ່ມື້ໃດຊິຍ້າຍຫັ້ນນະ ຈະຄຸຍແລ້ວບໍ່ກັບທາງປະຕູ? ຍັງ. ຍັງຢູ່. ໂດຍ. ທັນໄດ້ພ້ອມບໍ່ເນາະ? ນ້ອງກໍຍັງບໍ່ຮູ້ນຳພໍ່ເຖົ້າ. ຍັງບໍ່ໄດ້ຖາມເບິ່ງ. ແລ້ວເລື່ອງອັນ ທາງອັນບໍ່ໃຫ້ເພິ່ນໃຫ້ ບໍ່ໃຫ້ຢູ່ເດ້ຊະ ທາງນາຍບ້ານໄປເຄຍແລ້ວບໍ່? ຄັນຢູ່ເຮືອນມວຍນະ ເພິ່ນບໍ່ໃຫ້ຢູ່ ແຕ່ວ່າດິນ ຢູ່ດິນເອງນະ ຢູ່ໄດ້ ແຕ່ວ່າຖ້າຊິມາຢູ່ອີ່ຫຼີກໍຕ້ອງໄດ້ໄປແຈ້ງເພິ່ນ. ແຈ້ງຄືເກົ່າ. ໂດຍ. ໂອ້ ບັດນີ້ເຮືອນນາຍບ້ານຕ້ອງໃຫ້ທາງປະຕູບໍ່ໄປຖາມບັດນີ້? ໂດຍ. ແຕ່ວ່າປະຕູທັນໄດ້ໄປ? ຍັງ. ອໍ ຖືວ່າຖ້າປະຕູລາວຊິບັດຍ້າຍມາພຸ້ນຈັກເນາະ. ໂດຍ. ແລ້ວຈັ່ງຊິໄປຖາມເນາະ. ພີ່ນ້ອງເອີຍ ນອນຢູ່ນີ້ມີສາມຄົນ ແຕ່ວ່າແລງບໍ່ໄດ້ນອນຕິເນາະ? ບໍ່. ຄັກແລ້ວພີ່ນ້ອງເອີຍເນາະ ອອກມາເຊົ້ານີ້ກໍໄດ້. ເປັນໄດ້ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ໄດ້ກິນ. ຍັງບໍ່ກິນ. ມາຍາມໃດກໍບໍ່ຢາກກິນເຂົ້າຈັກເທື່ອເນາະ. ໂອ້ຍ ພີ່ນ້ອງເອີຍ ລົດຫຸ່ນບໍ່ ຫຼືວ່າແນວໃດ? ບໍ່. ຮະ? ບໍ່ລົດຫຸ່ນບໍ່? ລະວັງໄດ້ເປັນກະເພາະເດ້. ຂະໜາດບ່າວກິນຊຸມື້ ຊຸມື້ນີ້ ເຊົ້ານີ້ໄປກວດຍັງມີຕັ້ງຫຼາຍແນວພຸ້ນ. ເຊື່ອວ່າຊິລົດເຂົ້າລົດນ້ຳຄືເຈົ້າ ໂອ້ຍ ບໍ່ແຮງ. ແຮງບໍ່ໄດ້ກິນເຂົ້າກິນນ້ຳຊ້ຳ ຈັ່ງໃດ ໂອ້ຍ ກະເພາະ ກະໂພງກະເພາະຕາມຫາບໍ່ແຮງໄດ໋ເນາະ. ຈາກຊິຈ່ອຍບັດຊິແຮງເຂົ້າແພດໂຮງໝໍແຮງຕິກເດ້ເນາະ. ນີ້ກະມາຫຍັງ ກະມາຊັກເຄື່ອງບໍ່? ນີ້ ໂດຍ ຊິມາຊັກເຄື່ອງ. ຊັກຢູ່ໃສເກາະເຄື່ອງ? ຊັກຢູ່ນີ້. ຊັກຢູ່ນີ້? ໂດຍ. ຊັກມືນີ້? ໂດຍ. ຄິດວ່າມີເຄື່ອງປັ່ນພວກກັນ ເສື້ອຜ້ານະ. ບໍ່ມີ. ຢູ່ພຸ້ນມັນບໍ່ມີນ້ຳບໍ່? ບໍ່. ໂອ້ ຄືມາຊັກເຄື່ອງນີ້ແມ່ນມາຊັກກະຊາມຢູ່ໃນນ້ຳຢູ່ນີ້? ໂດຍ. ໂອ້ ພີ່ນ້ອງເອີຍເນາະ ເຂົ້າໃຈແລ້ວບາດນີ້. ຄິດວ່າມີຊັກເສື້ອຜ້າແບບໃສ່ຕູ້ຊັກຜ້າບໍ່ ຫຼືວ່າແນວໃດຊີ້ນະ. ບາດນີ້ຊັກເສື້ອຜ້າແລ້ວກໍຕ້ອງຊິເມືອພຸ້ນບາດນີ້. ໂດຍ. ຄືປະຕູລາວເຮັດຫຍັງໃສ່ນ້ອງຄືມື້ນີ້? ກໍເຮັດວຽກໃນເຮືອນຫັ້ນແຫຼະ ມາລອກກໍແກກ ລາວກໍເຮັດຫຍັງບໍ່ໄດ້ຫຼາຍດອກ ເຖົ້າແລ້ວ. ໂດຍ ໂດຍ. ແຕ່ກ່ອນລາວກໍນັ້ນເນາະ ຄືວ່າອາຍຸລາວກໍຫຼາຍແລ້ວເນາະ. ໂດຍ. ຄືວ່າຊ່ວງນີ້ກໍມາຫານ້ອງເພິ່ນ ພີ່ນ້ອງ ເພາະວ່າຍັງທັນໄດ້ຍ້າຍມາເຕັມໂຕເນາະ ເພາະວ່າຫຼັກໆນີ້ກໍຍັງຫາກັນແລ້ວນີ້ແຫຼະ ພີ່ນ້ອງເອີຍ. ນ້ອງມະລິເພິ່ນກໍມາເອົາເລີກງາມຍາມດີຊື່ໆ ນອນ. ວັນນີ້ຖາມປະຕູເຈົ້າເດີ ບັດນີ້ເດີ ວ່າພ້ອມມື້ໃດ ແລ້ວກໍແຊັດຫາທາງບ່າວແຊນ ຈະໄດ້ຍ້າຍມາ. ຂອງຫຼາຍບໍ່? ຫຼາຍຢູ່. ຈັກລົດຊິເບິດ? ເດົາບໍ່ໄດ້. ເດົາບໍ່ໄດ້. ຈັກວ່າຊິໄປເຕັມລົດ 10 ລໍ້ພຸ້ນບໍ່ຈັກເນາະ. ຫຼາຍປານນັ້ນພຸ້ນບໍ່ເນາະ? ໂດຍ ຫຼາຍ. ມີຫຍັງແດ່ນະ? ກໍມີຫຼາຍຢ່າງ. ຄືວ່າແຫຼະ ຜູ້ເຖົ້າເນາະ ເພິ່ນ ໂດຍ ເຫັນຫຍັງເພິ່ນກໍບໍ່ຢາກຖິ້ມ ເສຍຫຼາຍ. ເວົ້າງ່າຍ ຜູ້ເຖົ້າເພິ່ນເສຍຫຼາຍເດ້ ສຳລັບໜຶ່ງນີ້ເພິ່ນບໍ່ຢາກຖິ້ມໄດ໋. ໂດຍ. ຄືເຮົາເຈົ້າຂ້ອຍ ຫ້ວຍ ແນວໜຶ່ງມັນເພ ແນວໜຶ່ງຢາກຖິ້ມບໍ່ໄດ້. ຜູ້ໃຫຍ່ຜູ້ເຖົ້າເພິ່ນຢາກແປງເອົາເນາະ. ໂດຍ. ພີ່ນ້ອງເອີຍ ກະມາຫານ້ອງເພິ່ນ ກະບໍ່ໄດ້ມີຫຍັງດອກພີ່ນ້ອງ ມື້ນີ້ກະໄດ້ມາຖາມໄຖ່ເບິ່ງນີ້ແຫຼະພີ່ນ້ອງເນາະ ເພາະວ່າເຮືອນຊານນີ້ກະຕອບກະແຕບເຮົາກະເຮັດແລ້ວເບິດແລ້ວເນາະ ພ້ອມຢູ່ ແຕ່ວ່າເລື່ອງຮັບປະກັນຄວາມຮົ່ວນີ້ຕ້ອງຮູ້ນຳຍາມຝົນເດີ. ໂດຍ. ຍາມນີ້ນະມັນບໍ່ຮົ່ວພີ່ນ້ອງເອີຍເນາະ ແຕ່ວ່າຍາມຝົນນີ້ ເທິງໆນີ້ແມ່ນຜູ້ໃດ ທາງບ່າວສາລີກັບບ່າວຕ້າເຮັດອັນນີ້ ຕົວນີ້ກໍແມ່ນບ່າວຄຳ ຕົວນີ້ທາງໜ້ານີ້ ເພາະວ່າຕອນນີ້ມັນບໍ່ຮົ່ວແລ້ວພີ່ນ້ອງເນາະ ຕ້ອງຍາມຝົນ. ເອົາເບິ່ງ ຂໍອະນຸຍາດເບິ່ງຫ້ອງໜ່ອຍເດີ. ໂດຍ. ເອົ້າ ມຸ້ງກໍພໍດີເດ້ເນາະ. ໂດຍ. ເອົາ ໄດ້ເອົາອອກບໍ່? ພີ່ນ້ອງ ຄັກພໍດີ ມຸ້ງພໍດີເລີຍເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ນ້ອງມະລິເພິ່ນກໍມານອນ ແຕ່ວ່າມື້ແລງນີ້ບໍ່ໄດ້ນອນ ພີ່ນ້ອງເອີຍ ເພາະວ່າຕ້ອງໄປນອນນຳພໍ່ຕູ້. ຕຳເຫັນວັນຕໍ່ບໍ່ໄດ້ຕຳເຫັນ. ຫື? ນ້ອງມະລິເດ້ນີ້. ນ້ອງມະລິ ກິນແມ້. ຂໍໂທດກ່ອນ ເວົ້ານ້ອງໆ ໃຫ້ລາວກິນ ລາວກິນ ນອນຕາຍລະອຽດຢູ່ເນາະ. ບໍ່ໄດ້ກິນເຂົ້າເລີຍເພິ່ນວ່າ ແຕ່ເຊົ້າຍັງບໍ່ໄດ້ກິນເຂົ້າຢູ່. ລົດຫຸ່ນເດ້ ດີວ່າ ຢ້ານຊຸມອ້າຍອາຍວ່າ ນ້ອງກິນເຂົ້າຄຳໃຫຍ່ເດ້ວ່າ. ໃຫຍ່ຈັ່ງໃດວະ ກິນເຂົ້າຄຳໃຫຍ່ອາຍບໍ່? ວັນນີ້ຫ້ອງຕົວນັ້ນຊະເນາະ. ຮະ? ຫ້ອງຕົວນັ້ນໄດ້ຫຍັງ? ປະຕູລະ ປູລະບໍ່? ໂດຍ. ແຕ່ບໍ່ມີບ່ອນນັ່ງແລ້ວວ່າຊະດີ. ຮະ? ກໍເລີຍມານັ່ງຢູ່ນີ້ວ່າ. ກໍດີແລ້ວ ມານັ່ງນຳນ້ອງເພິ່ນໄດ້ ເພິ່ນເຂີນຢູ່ ນັ່ງ. ມັນຕຽງ ອະໄລຢູ່ໜຶ່ງນະ ໂອ້ຍ ຄັກ. ເອົາລາຍນີ້ກໍບໍ່ວິດເນາະ. ບໍ່ວິດ ກໍມັນຊິນັ້ນພຸ້ນເນາະ. ບໍ່ວິດ ເຈົ້າເດ້ ຕ້ອງສອງຕຽງເນາະ. ກໍເດ້ ໝ່ອງປະຕູລະມີລົດມີລາກໍຈອດນີ້ຢູ່ເນາະ ພື້ນທີ່ກວ້າງຢູ່ເດ້ພີ່ນ້ອງເອີຍ. ດຽວເບິ່ງກ່ອນເນາະ ຫ້ອງນີ້. ອະນຸຍາດເດີນ້ອງເດີ. ໂດຍ. ປາຕິໂຕ ມີຕົ້ນພ້າວບັດນີ້ເນາະ. ຕົ້ນພ້າວພຽວກໍມີ ມຸ້ງກໍມີ ພີ່ນ້ອງເອີຍ. ຜູ້ວ່າ ກາງຄືນນີ້ແມ່ນໜາວເລີຍ ກາງຄືນກາງເວັນນີ້ແມ່ນຮ້ອນ. ພີ່ນ້ອງເອີຍເນາະ ໄປ ສານີ້ມີແຕ່ສ່ຳນີ້ແຫຼະເນາະ. ທາງບ່າວສາລີກໍຊິໄດ້ຈົບຄລິບຊະກ່ອນ ແຕ່ວ່ານ້ອງເພິ່ນຫິວເຂົ້າຫິວນ້ຳໃນແລ້ວນີ້ ຈັກໜ້ອຍຈ່ອຍແຮງເນາະ. ຈະເປັນໂທດເປັນໜີ້ແລ້ວ ບ່າວສາລີກໍໄດ້ ນ້ອງພໍດີບໍ່ໄດ້ກິນເຂົ້າ. ໄປຊະເນາະ ສະບາຍດີນ້ອງເດີ. ສະບາຍດີ. ເອົາ ພີ່ນ້ອງເນາະ ມາຫາແມ່ອຸສາມື້ນີ້ເນາະ. ໂດຍ ສະບາຍດີ. ສະບາຍດີເດີ ທຸກຄົນເດີ ຜູ້ຫຼັກຜູ້ໃຫຍ່ທາງໃດກໍໃຫ້ຢູ່ດີມີແຮງເບິດ. ໂດຍ ຖືວ່າ ສາທຸ ມາຫາກໍດີໃຈໄດ໋ ດີໃຈແຫຼະ ບໍ່ໄດ້ມາຫາແມ່ອຸສາ ໂດຍ ຫຼາຍເດືອນເຕີບເນາະ. ໂອ້ຍ ຫຼາຍແລ້ວ ໄດ້ 5-6 ເດືອນ ໄດ້ 5 ເດືອນ ໄດ້ຢູ່ລູກ ໄດ້ແລ້ວປະມານນີ້ ໄດ້ຢູ່. ເປັນໄດ້ແມ່ ເຮັດວຽກການງານຫຍັງຊຸມື້ນີ້? ແມ່ກໍຄືເກົ່າລູກເອີຍ ທານຄືເກົ່າ ແຕ່ແມ່ຍັງບໍ່ໄດ້ມາ ໄດ້ເອົາມາໜ້ອຍໜຶ່ງ. ອໍ ເກັບໄວ້ທາງ ຄອດ ຄອດແລ້ວບໍ່? ຄອດແລ້ວບໍ່? ໄປຂາຍແລ້ວ ໄດ້ແປດຊອບ. ໂອ້ ແລ້ວກໍໄດ້ຫົກຊອບ ແລ້ວກໍໄດ້ 10 ຊອບ ໄດ້ສາມເທື່ອຈູດຫັ້ນນະ. ໄດ້ແບບນີ້ແຫຼະ ໄດ້ເທື່ອລະໜ້ອຍລະໜ້ອຍ ບໍ່ໄດ້ຫຼາຍລູກເອີຍ. ໂດຍ. ເພາະວ່າໄມ້ບໍ່ຫຼາຍ. ຄັນຊື້ນີ້ຫຼາຍ ຊ່ວງນັ້ນແມ່ຊື້ເນາະ ສາມລົດຫັ້ນເດ ກໍໄດ້ຈູດສາມເທື່ອຈູດຫັ້ນ. ໂດຍ. ກໍພໍໄປພໍມາຢູ່ຫັ້ນນະ. ບັດທຶນກຳໄລມັນກໍຂາດໄປຊັ້ນ ຂາດ ໂດຍ ຄືຂາດແຫຼະ ເຮົາໄປຊື້ຫັ້ນຊື້ນີ້ ແລ້ວກໍໄປໃຊ້ໜີ້ໃຊ້ສິນຈັ່ງຊັ້ນນະ ມັນກໍຂາດໄປ ແລ້ວກໍກຳໄລທຶນມັນກໍບໍ່ມີ ຊິຊື້ຕໍ່ອີກຊັ້ນນະລູກເອີຍ. ອໍ ບໍ່ຢາກເວົ້າຫຍັງວ່າ ໄປຫາເກັບອັນນີ້ກໍພໍແຮງເພື່ອຊິໄດ້. ໂດຍ. ຢ່າມັນເກັບໄປນັ້ນແຫຼະ ສູ້ຊົນໄປນັ້ນແຫຼະໄປ. ມື້ອື່ນແມ່ກໍໄປເອົາແລ້ວ ເກັບໄວ້ເດ້ ມື້ເຊົ້ານີ້ນະ. ມື້ນີ້ແມ່ນພັກຜ່ອນກັນບໍ່ມື້ນີ້? ມື້ນີ້ພັກຜ່ອນ ບໍ່ໄດ້ໄປຕອນແລງ ຄາບແລງ. ມື້ອື່ນກ່ອນຈະເອົາມາ ມື້ອື່ນເອົາມາໜ້ອຍດຽວຫັ້ນເດ. ໂດຍ. ຄິດວ່າມາຕອນນີ້ຍັງບໍ່ເຫັນແມ່ອຸສາ ຍັງວ່າແມ່ອຸສາໄປວຽກບໍ່ຊັ້ນນະ. ແຕ່ເກົ່າກໍຈູດຢູ່ຄົນ ຄົນແຫຼະ. ໂດຍ. ໜ້ອຍເອົາເຮັດໄດ້. ໄປຢູ່ໄປ ໂດຍ ໂດຍ. ສູ້ຊົນໄປນັ້ນແຫຼະ. ໂດຍ. ແລ້ວກໍຍາມໄຂ່ມົດແດງ ໄປຫາຍາຍໄຂ່ມົດແດງໄດ໋ ເດືອນໜ້ານີ້ນະ ເລີ່ມແລ້ວເດືອນນີ້. ຈັກໜ້ອຍແລ້ວແມ່ເນາະ ໂຕນີ້ ຊ່ວງນີ້ກຳລັງເປັນເຂົ້າປາຍແມ່. ເດືອນໜ້າ ລູກແຍ່ ອັນແຍ່ມື້ນະ ກັບເດືອນນີ້ກໍໄດ້ ເດືອນນີ້ກໍໄດ້. ໂຕໃຫຍ່ແດ່ບໍ່ໃຫຍ່ແດ່ຊັ້ນນະ ເປັນເຂົ້າປາຍຢູ່ ບໍ່ຕຶງປານໃດ ເດືອນໜ້າ ຍັງບໍ່ຕຶງ. ແລ້ວກໍໄຂ່ມົດແດງນະບາດນີ້ ໂຕນີ້ອີກ ຊິຕາຍແລ້ວ ບໍ່ໃຫ້ເວົ້າແລ້ວ ມັນຂົມ ມັນກັດແຖວນີ້ ມັນແດງໄປເບິດແລ້ວ ກັບສ່ຽວຫຼ້ານັ້ນໄປນຳກັນ. ໂດຍ. ມັນກໍລົງໄປຂາຍ ໃຫ້ລາວລົງໄປຂາຍຢູ່ສະຫວັນພຸ້ນ. ຊັ້ນຫາຍປີກໍໄດ້ ໄດ້ຢູ່ເທື່ອລະແສນຫັ້ນເດ. ໂດຍ. ແຕ່ເຂົາຢູ່ກິນຫັ້ນເນາະ ຊັ້ນມັນຫຼາຍສິ່ງຫຼາຍຢ່າງລູກເອີຍ ແສນປາຍເທື່ອກໍໄດ້. ໂດຍ. ໄດ້ຢູ່. ກະມາຫຼິ້ນນຳແມ່ອຸສາ ພີ່ນ້ອງ ບໍ່ໄດ້ມາຫຼາຍເດືອນ ບໍ່ໄດ້ເຫັນເນາະ ແຕ່ເຫິງແຫຼະ ແວະມາຫາແຕ່ນ້ອງມະລິພຸ້ນແຫຼະ ພີ່ນ້ອງເນາະ ຕໍ່ກັນເລີຍ. ເປັນໄດ້ເຮັດເຮືອນແລ້ວບໍ່? ແນວໃດ? ເຮັດກະຕ໊ອບໄປຊັ້ນແຫຼະແມ່ອຸສາ. ແລ້ວແລ້ວບໍ່ລູກ? ແມ່ບໍ່ເຄີຍໄປເຖິງແລ້ວແຫຼະ ແມ່ນແຫຼະ 2 ເດືອນບໍ່ໄດ້ໄປໃຈນັ້ນນະ ເຮັດແບບນີ້ແລ້ວນີ້ ໂອ້ ຊົງໂມເດີນ ຊົງໂມເດີນ ຢາກເບິ່ງໂທລະສັບກໍເບິ່ງບໍ່ໄດ້ຫັ້ນນະ ບໍ່ໄດ້ໄປ ແມ່ກໍບໍ່ມີເວລາເດ້ ເຮັດແລ້ວແລ້ວກໍ ພັດບໍ່ຈັກເປັນຈັ່ງໃດ ໄປຫານ້ອງເພິ່ນ ໄປຖາມນ້ອງເພິ່ນວ່າຊິໄດ້ຍ້າຍມາມື້ໃດຫັ້ນນະ. ໂອ້ ຍັງຍ້າຍແລ້ວບໍ່? ຍັງຢູ່ ເພິ່ນຍັງຊິໄປຖາມທາງນາຍບ້ານຢູ່ວ່າຊັ້ນ ວ່າຍັງ ໄປຊັ້ນເອີຍ ໄປເອົາຟືນເອົາລົມໄປຫາຫັ້ນຫານີ້ຫັ້ນແຫຼະ ບໍ່ໄດ້ຄ່ອຍໄປຫຼິ້ນນະ ບໍ່ ໂດຍ ບໍ່ ຄິດແຕ່ຫາແນວອັນນັ້ນ ອັນນີ້ໄປແລ້ວ ຟືນລົມຊັ້ນແຫຼະ ເຮັດໄດ້ ໂດຍ ອັນນີ້ມາແລ້ວ ໝົດໂຮງຮຽນນະ ປ້າດ ຕົວເຮືອນວ່າເຕັມໄປໝົດເນາະ ຫົວກໍໄດ້ ມາແຕ່ຮຽນເນາະ ມາແຕ່ໂຮງຮຽນ ມາມື້ນີ້ກໍມາຫຼິ້ນນຳ ພີ່ນ້ອງເອີຍເນາະ ອັນນັ້ນນີ້ວ່າແມ່ກໍດີໃຈເດ້ ໂອ້ຍ ບໍ່ເຫັນແຕ່ເຫິງແລ້ວກໍຍັງວ່າ ຫາແມວຊາ ເປັນໄດແມ່ ຢູ່ດີມີແຮງຢູ່ບໍ່? ເອີ ແມ່ກໍເປັນເຈັບເປັນໄຂ້ແດ່ລູກເອີຍ ຫວ່າງຫັ້ນນະນະ ແຕ່ເດືອນຫຼັງນີ້ນະ ເພາະວ່າຕົກເບິ່ງເດືອນກີ້ນີ້ ມີແຕ່ຄົນເປັນຫວັດເປັນໄອແມ່ ກໍເປັນໄອ ເປັນໄອ ເປັນໄຂ້ຫວັດຈັ່ງຊີ້ນະ ແຕ່ວ່າທຳມະຊາດ ແລ້ວກໍກິນຢາ ແລ້ວກໍຊ່ວງຈັ່ງຊີ້ນະ ໂດຍ ແລ້ວກໍເຮົາກໍບໍ່ຄ່ອຍຊ່ວງໄວປານໃດເນາະ ເພາະວ່າເຮົາກໍໄປຕາກແດດຄູ່ມື້ເນາະ ໂດຍ ໄປເອົາຟືນເອົາລົມໄປຫັ້ນໄປນີ້ຈັ່ງຊີ້ນະ ແລ້ວກໍຍານອກຍານາງຢູ່ເດ້ ໂດຍ ແມ່ກໍໄປແບບນັ້ນແຫຼະລູກເອີຍ ກໍໄປຊັ້ນແຫຼະ ກິນໄປ ມື້ແລງກໍກິນຢາ ມື້ອື່ນເຊົ້າໄປອີກຫັ້ນນະ ໂດຍ ແບບວ່າເຮົາບໍ່ໄດ້ພັກຜ່ອນເດ້ ແລ້ວມື້ນີ້ແມ່ກໍຊິເມື່ອຍໆແດ່ ກໍຕອນບ່າຍນີ້ເນາະ ກໍບໍ່ໄດ້ໄປນີ້ ບໍ່ໄດ້ໄປ ໄດ້ພັກຊັກມື້ນີ້ຫັ້ນນະ ມື້ອື່ນເຊົ້າໄປອີກ ມື້ອື່ນຈັ່ງລຸຍໃໝ່ເນາະ ໂດຍ ເປັນມື້ໃໝ່ອີກ ເປັນໄດ໋ແມ່ ເຂົ້ານ້ຳຊຳປາຍັງພໍມີຢູ່ມີກິນຢູ່ບໍ່? ຄືວ່າເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນມາເນາະ ທາງອັນນາງອວດນີ້ເດ້ ທາງໃດເນາະບາດນີ້? ອວດນາງຫຼ້າເດ້. ອໍ ໂດຍ ກະຜູ້ໃຫຍ່ເພິ່ນກະ 30 ໂລລູກເອີຍ ອໍ ກະໄດ້ກິນນຳເພິ່ນ ຍ້ອນເພິ່ນ ສາທຸ ຈຶ່ງວ່າຜູ້ຫຼັກຜູ້ໃຫຍ່ເພິ່ນກໍມອງເຫັນ ສາທຸເດີ ໃຫ້ຢູ່ດີມີແຮງ ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້ ເພິ່ນທີ່ມາຊ່ວຍເຂົ້າມານະ ໂດຍ ນັ້ນແຫຼະ ແມ່ກໍກິນໄປ ແລ້ວກໍແມ່ກໍຊື້ ກໍຄືວ່າແຫຼະເນາະ ແມ່ກໍເທື່ອລະ 2 ໂລ 3 ໂລຫັ້ນເດ ປະມານນັ້ນແຫຼະ. ປັດຈຸບັນນີ້ຍັງຈັກໂລຊະແມ່? ອັນນີ້ຫັ້ນກະຍັງໄດ້ຢູ່ 10 ປາຍໂລລູກເອີຍ ໄດ້ຢູ່ ອໍ ໄດ້ຢູ່ດອກ 10 ປາຍໂລ. ໂດຍ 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 ໄປຫັ້ນແຫຼະ ໂດຍ ກິນໄປລູກເອີຍ. ເດີ ອອກໄປທາງນອກກ່ອນ ບ່າວສາລີ. ໂດຍ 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 ແມ່ເດີ ໂດຍ ໂດຍ ຢູ່ດີມີແຮງ ຢູ່ດີມີແຮງ ໂດຍ ໂດຍ ມີແຮງເດີ ໄປໃສມາໃສລູກເອີຍ. ໂດຍ ໂດຍ ທາງປອດໄພ ຫາກເຫັນໜ້າເຫັນຕາໄດ໋ ບໍ່ໄດ້ເຫັນເຖິງນະອັນ. ໂດຍ ແມ່ກໍວ່າຢູ່ ໂອ້ຍ ຕິດຕາມບໍ່ໄດ້ໂທລະສັບວ່າ ຢາກເຫັນເດ້ວ່າ. ໂທລະສັບເພບໍ່? ເອົາໄປລ້າງ ແຕ່ບິດມັນສາກບໍ່ເຂົ້າແຫຼະ ເອົາໄປລ້າງໝົດເດ້ ໝົດເຄື່ອງນັ້ນມັນກໍໄປໝົດຫັ້ນນະ. ລ້າງເຄື່ອງໃໝ່. ແມ່ນແລ້ວລູກ. ໂອ້ ຈັ່ງຊັ້ນ ແລ້ວໂທລະສັບໜ່ວຍເກົ່າຫັ້ນແຫຼະຫັ້ນນະ. ໂດຍ ແລ້ວກໍບໍ່ໄດ້ ເຂົາເອົາໄປໝົດແລ້ວເດ້ ລ້າງອອກໝົດແລ້ວ ແລ້ວຄັນບໍ່ຕິດຕາມໃໝ່ເດ້ ບໍ່ໃຫ້ເຂົາເຮັດໃໝ່ນະ. ໂດຍ ກໍບໍ່ແພງດອກ ກໍປະມານ 40-50 ນີ້ແຫຼະໄປ. ໂດຍ ມື້ໜ້າພຸ້ນແຫຼະ ຢາກເຫັນນີ້ແຫຼະຫັ້ນນະ ບໍ່ໄດ້ເຫັນໃຜ 2 ເດືອນນີ້ແລ້ວ ຈັກລູກເຕົ້າໄປທາງໃດຫັ້ນນະ. ໂດຍ ແຕ່ເກົ່າວ່າ ມື້ແລງກໍເຂົ້າໄປເບິ່ງ ຈັ່ງນັ້ນແມ່ເພິ່ນມັກເບິ່ງແບບນັ້ນເດ້. ໄປຊ່ອຍຜູ້ນັ້ນຊ່ອຍຜູ້ນີ້ຫັ້ນນະ ໄປບ່ອນຫັ້ນບ່ອນນີ້ຫັ້ນນະ. ໂດຍ ອັນນີ້ເພາະວ່າບໍ່ໄດ້ກໍຢ່າ ມື້ໜ້າພຸ້ນແຫຼະ ປະມານ 40-50 ນັ້ນແຫຼະ ໝູ່ວ່າແນວນັ້ນ. ແມ່ກໍຈະເຫັນຫັ້ນນະ ໄດ້ໝົດແຫຼະ ເບິ່ງຕະຫຼອດ. ຍັງເຮັດຖ່ານຄືເກົ່າເນາະ? ເຮັດຄືເກົ່າ ອາຊີບຄືເກົ່າ ແມ່ກໍໄດ້. ແຕ່ມື້ອື່ນນີ້ແມ່ນໄດ້ໄປຫາໄມ້ໄດ້ມາເນາະ? ເອີ ໄປຫາໄມ້ແລ້ວມື້ອື່ນແມ່. ຍັງ ໄມ້ຍັງມີຄືເກົ່າຢູ່ບໍ່ແມ່? ບໍ່ຄ່ອຍມີລູກເອີຍ ບໍ່ຄ່ອຍມີ ເພາະວ່າບໍ່ແມ່ນເຮົາຜູ້ດຽວເນາະ ກໍຫຼາຍຄູ່ຫຼາຍຄົນເດ້. ອໍ ແລ້ວກໍບາງເທື່ອເຂົາກໍຈູດຖິ້ມເດ້ ແບບເຂົາຕໍ່ຕອມແລ້ວເຂົາຈູດຖິ້ມ. ໂດຍ ເຂົາຢາກແປນເດ້ນະ ຈັ່ງຊັ້ນ ແລ້ວກໍຢ່າແຫຼະ ບໍ່ມີບ່ອນໜຶ່ງກໍໄປຫາໄປເລື້ອຍໆແຫຼະ ບ່ອນຊິຫາດົນໄປແຫຼະ. ເທື່ອເພິ່ນຊາວໄຮ່ຊາວນາໃໝ່ເນາະ ເພິ່ນກໍດຸດ ໂດຍ ແປງເຂົາກໍໄປເກັບເອົາເນາະ ໄປຂໍນຳເພິ່ນເນາະ. ຂໍແລ້ວ ບໍ່ຂໍບໍ່ໄດ້ເດ້ ຢ້ານຜິດເພິ່ນຫັ້ນແຫຼະ. ແມ່ນ ເພິ່ນໃໝ່ຈະເອົາເງິນໃນໃສບາດນີ້. ໂດຍ ຄືດິນຕອນນີ້ຫາກໍດຸດນີ້ ຍັງບໍ່ໄດ້ເກັບນັ້ນ ແມ່ໄປເລາະເບິ່ງກັນ ມີຫຼາຍຢູ່. ໄດ້ຢູ່ເຕົາໜຶ່ງຫັ້ນນະ ຄັນໄດ້ເຮັດຖ່ານໄດ້ 10 ປາຍສອບນະ. ໂດຍ ແຕ່ວ່າເຮົາຍັງບໍ່ໄດ້ໄປຂໍນຳເພິ່ນ. ບໍ່ ຍັງ ຈັກເຮືອນເພິ່ນຢູ່ໃສຫັ້ນນະ ຍັງມີຢູ່ໄມ້ກໍໄດ້ເດ້ ເພິ່ນໂຍະໄວ້ນະ ຍັງບໍ່ໄດ້ຈູດນະ. ໂດຍ ຊິຂໍຢູ່ ຢ່າໄປຂໍແຫຼະ ຄັນໄດ້ເອົາໄດ້ນີ້ໄດ້ ໂອ້ຍ ແມ່ກໍໄດ້ແຫຼະ 10 ປາຍສອບກໍໄດ້ຫັ້ນ ກໍໄດ້ແລ້ວເດ້ ພໍໄດ້ແລ້ວເດ້ ພໍໄດ້ແກ່ໄປ ພໍໄດ້ເຮັດເຕົາຖ່ານຂາຍໃນແຕ່ລະມື້ເນາະ. ໂອ້ຍ ຄັນຊື້ກໍບໍ່ຍາກດອກ ເພາະວ່າແມ່ກໍໝົດທຶນໝົດກຳໄລເດ້ຊະ. ລະດູນີ້ມັນຕ້ອງເຮັດແນວນີ້ເນາະແມ່ເນາະ ມັນບັດຍາມນາບັດດຳໄຮ່ດຳນາເນາະ ບັດຍາມນີ້ຕ້ອງເຮັດແນວນີ້. ຍາມນັ້ນກໍດຳໄຮ່ດຳນາແຫຼະ ແມ່ກໍຈົນແລ້ວພຸ້ນແຫຼະ. ຊ່ວງໜຶ່ງກໍກ່ຽວເຂົ້າຫັ້ນເນາະ. ໂດຍ ກ່ຽວເຂົ້າບໍ່ເຫິງເດ້ ບັດດຳນາບັດເຫິງ. ໂດຍ ດົນຢູ່ດຳນານັ້ນນະ. ພໍໄດ້ກິນໄປເລື້ອຍໆ ເງິນກໍໄດ້. ອັນນີ້ເຮັດໄດ້ ບັດກ່ຽວເຂົ້າ ບັດເຂົາຕັດເດ້ລູກ ເຂົາຈ້າງຕັດເດ້. ສ່ວນຫຼາຍກໍ ແບບຂາດໂຕເລີຍຊີ້ນະ. ຕັດ ອັນ ແລ້ວເຮົາຕັດເອົາເນາະ. ແມ່ນ ບັດເຮົາບັດບໍ່ຄ່ອຍຫຼາຍປານໃດ ບັດນີ້ເຫິງປານໃດຫັ້ນນະ ກ່ຽວຫັ້ນ ບໍ່ພໍເທົ່າໃດກໍແລ້ວເດ້ບັດນີ້. ຜູ້ນັ້ນກໍບໍ່ໄດ້ໄປຈ້າງແລ້ວ ຈ້າງຕັດແລ້ວ. ຜູ້ນີ້ກໍບໍ່ຈ້າງ ກໍຖາມຢູ່ເດ້ ຍາກແດ່ ອັນຍາມກ່ຽວເຂົ້າກໍໄດ້. ໂດຍ. ແຕ່ວ່າດຳນານະ ໂອ້ຍ ເຫິງແດ່ແລ້ວ ຈັກລູກກ້າເນາະ ອັນນີ້ມັນຫຼາຍຢ່າງເດ້. ໂດຍ. ແມ່ບັດມັກໂຕນີ້ ມັນເຫິງແດ່ເດ້. ມັກຫັ້ນແຫຼະ ແບບວ່າພໍໄດ້ກິນເນາະ. ໂດຍ. ອັນນີ້ໄປຄູ່ມື້ ເຮົາກໍໄດ້ກິນຄູ່ມື້ ກໍຢ່າ ມື້ນີ້ຊື້ເຂົ້າຈັ່ງນະ ມື້ອື່ນຊື້ຂອງກິນຈັ່ງນະ ເຮົາສິບກະ ມື້ອື່ນກໍບໍ່ໄດ້ຊື້ຂອງກິນນະ. ໂດຍ. ຊື້ແຕ່ເຂົ້າຈັ່ງນະ ແລ້ວກໍເປັນໜີ້ຊະ ກໍຫາໃຊ້ໜີ້ແມ່ນນະ ໄດ້ຄູ່ມື້ຢູ່. ກໍບໍ່ຄ່ອຍມີຄູ່ມື້ດອກ ເກັບໄວ້ນັ້ນນະ ກໍຢ່າ. ໂດຍ. ກິນໄປເລື້ອຍຫັ້ນແຫຼະ ແຕ່ລະມື້ລະມື້ຫັ້ນແຫຼະ ໃຊ້ໜີ້ແດ່ ໄປຫຍັງແດ່ ມັນກໍຕ້ອງມີໜີ້ຫັ້ນແຫຼະ ໃຜກໍແລ້ວແຕ່ລູກເອີຍ ຄືກັນໝົດແຫຼະ ໄປ ບໍ່ໜີ້ຫຼາຍກໍໜີ້ໜ້ອຍ. ໂດຍ. ເຮົາບໍ່ທຸກບໍ່ທັນເຮົາກໍເອົາ ຄືວ່າເພິ່ນມາຕິດນີ້ກໍເປັນໜີ້ແດ່ແມ່ນະ ວ່ານີ້ລ້ານເຈັດນີ້. ໜີ້ຫຍັງແມ່? ກໍໜີ້ເຂົາຕິດອັນນີ້ແຫຼະ ໃຜຊິຮູ້ນີ້ ບໍ່ຈັກຄືກັນລູກນີ້ເດ້. ຕິດນີ້ນີ້ນະ ນີ້ ນີ້ ແນວຕັດອີ່ຫຍັງເກາະ ຕັດໄຟບໍ່? ແມ່ນ. ເຂົາບໍ່ຕິດ ກໍຄືວ່າແມ່ຜູ້ດຽວບໍ່ໄດ້ຕິດ ໝົດບ້ານເຂົາຕິດໝົດເດ້ລະ. ລ້ານເຈັດ. ລ້ານເຈັດລູກ. ເຮືອນໃຜກໍຕິດໝົດຫັ້ນເດ້. ຕິດໄຟກະຊາກບໍ່? ກັນກະຊາກບໍ່? ແມ່ບໍ່ຮູ້ແຫຼະລູກເອີຍ ຕິດໄວ້ຢູ່ຫັ້ນ. ໂອ້. ຊັ້ນໄດ້ຕິດ ແມ່ກໍຕິດຄືກັນ. ແຕ່ປົກກະຕິແມ່ບໍ່ຢາກຕິດເດ້ ເພາະວ່າເປັນໜີ້ເດ້ ແມ່ບໍ່ມັກ ແມ່ບໍ່ມີປັນຍານະ. ໂດຍ. ຫາແບບ ໃຊ້ເພິ່ນເບິດເທົ່າໃດແລ້ວຊະ? ຫາກໍໄດ້ ໂອ້ ເພິ່ນໃຫ້ໃຊ້ເດ້ ໃຊ້ຫຼາຍກໍບໍ່ໄດ້ເດ້ ເພິ່ນໃຫ້ໃຊ້ເດືອນລະແສນລະແສນເດ້. ອໍ ເດືອນລະແສນ. ເດືອນລະ 100,000 ຫັ້ນນະ. ໂອ້ ລ້ານເຈັດກໍຊິເປັນ ຫາກໍໄດ້ 3 ເດືອນເດ້ ກໍ 300,000 ນະເດ້. ນະ ແລ້ວກໍໃຊ້ໄປເລື້ອຍໆ ເດືອນຕໍ່ເດືອນ ເດືອນຕໍ່ເດືອນໄປຫັ້ນແຫຼະ. ເດືອນລະແສນ ເທົ່ານັ້ນແຫຼະ ເດືອນລະແສນ ເດືອນລະແສນ. ຂອບຄຸນເພິ່ນອັນນັ້ນເດ້. ຖ້າວ່າມີຫຼາຍປົງເບິດກໍບໍ່ໄດ້ບໍ່? ບໍ່ແລ້ວ. ກຳນົດເພິ່ນໃຫ້ເທົ່ານັ້ນ. ບໍ່ ກຳນົດເພິ່ນອັນນັ້ນ. ໂອ້ ຄູ່ລະເຮືອນແບບນີ້ ລະແສນເບິດເລີຍ. ໂດຍ. ໂອ້ ຄູ່ລະເຮືອນ. ໂດຍ ໂດຍ. ນີ້ກະເຮັດໄດ້ ເງິນຄຳກະມີບໍ່ຫຼວງບໍ່ຫຼາຍກະເອົາໄວ້ແລ້ວແມ່ນບໍ່? ບໍ່ໄດ້ມາເສຍເນາະ. ບັດເວລາສິ້ນເດືອນເພິ່ນບໍ່ເກັບເດ້ ສິ້ນເດືອນເພິ່ນບໍ່ເກັບຫັ້ນເດ້. ກໍເສຍໃຫ້ເພິ່ນ ເສຍໃຫ້ເພິ່ນນັ້ນແຫຼະລູກເອີຍ ຢ່າແຫຼະ. ສິ້ນເດືອນໃຫ້ເພິ່ນມາເກັບໃຫ້ເພິ່ນເລີຍ. ເກັບແລ້ວນີ້ ວັນທີ 20 ນີ້ກໍມາແລ້ວນີ້. ທີ 20 ນີ້ມາ. ໂດຍ ໂດຍ. ທຸກເດືອນ ບໍ່ໄດ້ຮອດສິ້ນເດືອນຊ້ຳ. ໂດຍ. ຕິດໝົດບ້ານໝົດເມືອງ ແມ່ກໍຕິດ. ໂດຍ. ຊີວິດແມ່ບໍ່ຕິດໄດ້ມາສອງເທື່ອກໍບໍ່ ແມ່ວ່າ. ແມ່ບໍ່ມີແລ້ວ ຍອມແລ້ວ ແມ່ວ່າ. ເຮັດທານກໍເທື່ອລະຫົກເຈັດສອບນະລູກເນາະ. ໂດຍ. ເທື່ອລະ 10 ສອບ ແປດສອບ ແທນທີ່ 30 40 ຄືຢູ່ໄດ໋ ຄັນມີພື້ນນີ້ແມ່ເຮັດໄດ້. ໂດຍ. ໃຈແມ່ຍັງເຮັດໄດ້ຢູ່ສ່ຳນັ້ນຫັ້ນນະລູກ. ໂດຍ. ແຕ່ມັນບໍ່ມີໄມ້ ຫັ້ນເດ ຄັນໄດ້ 20 ຈະໄດ້ເທົ່າໃດເປັນເງິນ ໄດ້ 40 ສອບຈະໄດ້ເທົ່າໃດແລ້ວ ກໍພໍໄດ້ຢູ່ແມ່ນບໍ່? ໂດຍ. ພໍໄດ້ກິນ ພໍໄດ້ໃຊ້ໜີ້ໃຊ້ສິນໄປເລື້ອຍໆ. ອັນນີ້ເທື່ອລະຫົກ ເທື່ອລະເຈັດ ເທື່ອລະ 10 ສອບ ໂອ້ຍ ເງິນກໍບໍ່ຫຼາຍລູກເອີຍ. ໄປຂາຍປຶບ ຫົກເຈັດສອບກໍຊື້ກິນໄດ້ເດ້ຫັ້ນ. ເອົາ ໝີ່ກໍຈະກິນເນາະ. ຂາດເກືອກໍຊື້ເກືອເດ້ບັດນີ້. ໂດຍ. ຂາດປາແດກກໍຊື້ປາແດກ ຫັ້ນຈະໝົດຫັ້ນນະ. ຫານໝົດແລ້ວເດ້ ເປັນແສນປາຍແລ້ວເດ້. ບັດປາທູເດ້ ບັດຊີ້ນໝູເດ້ຫັ້ນ ບັດໄດ້ກິນອາຫານ ແມ່ກໍໄດ້ ອົດບໍ່ໄດ້ເດ້ອາຫານນີ້ ບໍ່ໄດ້ກິນອາຫານມື້ສອງສາມມື້ ແມ່ກໍເມື່ອຍ. ໂດຍ. ນັ້ນຍັງວ່າ ມັນກໍເງິນຄຳມັນກໍໄປນັ້ນໄປ ໄປໃຊ້ໜີ້ໃຊ້ສິນອີກຫັ້ນເດ້. ໂດຍ. ເຂົ້ານ້ຳອີກເດ້ຫັ້ນ. ໂດຍ. ນະ ອັນນີ້ຈະວ່າຜູ້ຫຼັກຜູ້ໃຫຍ່ເພິ່ນ. ຄືໝີ່ນີ້ຄືກັນນີ້ ລູກຊິກິນກະສາມຫໍ່ເນາະ ກໍ 15,000 ແລ້ວເດ້. ໂດຍ. ໝີ່ຫໍ່ລະ 5,000 ມັນແພງຄືຫຍັງນີ້ ນີ້ເບົາຈິດນີ້ເພິ່ນມາຂະໜາດນັ້ນ. ໂດຍ ມາຕ້ອນເນາະ. ໂດຍ ໄດ້ກິນແລ້ວເດ້ ອັນນີ້ເດັກນ້ອຍ. ພີ່ນ້ອງເອີຍເນາະ ໄປຊະເນາະ ມີແຕ່ວ່າທາງລູກກໍຊິກັບກ່ອນບາດນີ້ພີ່ນ້ອງເນາະ. ໂດຍ ຊິຈົບຄລິບຊະກ່ອນ. ໂດຍ ມື້ໜ້າມາຊິມາຫຼິ້ນນຳໃໝ່ເດີແມ່ເດີ. ອັນນັ້ນເອງວ່າບໍ່ເຫັນເຫິງເລີຍ ຈຶ່ງວ່າກໍດີໃຈໄດ໋. ຮູ້ສຶກວ່າ ດີໃຈແລ້ວແມ່ ຮູ້ສຶກວ່າຕື່ນຫູຕື່ນຕາຂຶ້ນກວ່າເກົ່າເນາະ. ຕຸ້ຍຂຶ້ນກວ່າເກົ່າວ່າຊັ້ນ. ຕຸ້ຍໄດ໋ ຕຸ້ຍໆ ເບົາແສນກໍຕຸ້ຍ ເບົາສາລີກໍຕຸ້ຍ. ເອີຍ ໂດຍ ກະດອກກະເດຍ 4-5 ເດືອນແລ້ວເດ້. ໂດຍ ໂດຍ ເອົ້າ ມີແຕ່ມື້ໜ້າມື້ໃນລູກຊິມາຫຼິ້ນນຳໃໝ່ເດີແມ່ເດີ. ແຕ່ວ່າແມ່ຢາກໄປຢູ່ເນາະ ວ່າໄດ້ຍິນຢູ່ເດັກນ້ອຍຫັ້ນນະ ຈິມີຈະໝ່ຳ ອີແມ່ເອີຍ ອ້າຍອັນເຮັດເຮືອນໃຫ້ເອື້ອຍມະລິວ່າຊັ້ນ. ໂອ້ຍ ຢາກໄປເດ້ ວ່າບໍ່ມີເວລາໄປ. ບໍ່ມີແລ້ວ ໂອ້ຍ ຈັກຊິເຮັດແນວໃດວະ. ໂດຍ ວ່າມື້ອື່ນມື້ຮືໄດ້ຊິໄປຫັ້ນນະ. ກະຢ່າວ່າ ແລ້ວອັນມື້ເພິ່ນມາຈັ່ງໄປຫຼິ້ນນຳເພິ່ນກໍໄດ້ ນຳປະຕູເຂົາ. ເອົາ ບໍ່ໄດ້ມາບໍ່ມື້ນີ້ຫັ້ນ? ຖ້າໄດ້ມາ. ໂອ້ ເພາະວ່າຖ້າໄດ້ຍ້າຍມາ ພໍ່ແມ່ພີ່ນ້ອງເນາະ ຍັງຢູ່. ແຕ່ຕູບເພິ່ນເຮັດແລ້ວເນາະ ໄດ້ມາສ່ຳນີ້ຕູບນະ ສ່ຳນີ້ລະບະ? ສ່ຳຕູບແມ່ນີ້ ນ້ອຍກວ່ານີ້ຢູ່. ໂອ້ ກໍຢ່າແລ້ວເນາະ. ພໍດີນອນນະ ເພາະວ່າເພິ່ນນອນກໍສອງຄົນໜຶ່ງຫັ້ນນະ. ໂດຍ. ກໍເຮັດຂັ້ນຫ້ອງໄວ້ໃຫ້ເພິ່ນຢູ່ ພີ່ນ້ອງເນາະ ຂັ້ນຫ້ອງໄວ້. ໄປຊະເດີແມ່ເດີເນາະ. ໂດຍ ເນາະ ສະບາຍດີເດີ. ໃຫ້ຢູ່ດີມີແຮງ ສະບາຍດີເດີ ສູ່ຄູ່ສູ່ຄົນເດີ ຜູ້ຫຼັກຜູ້ໃຫຍ່ທາງໃດກໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ສາ ໂດຍ ສາທຸ. ດີໃຈລູກເຕົ້າມາຫາກໍໄດ້. ໂດຍ. ດີໃຈເດີລູກ.